ເພິ່ນມາເອົາຄືນນະ. ເພິ່ນມາເອົາຄືນ ມາ 10 ຄົນເລີຍ. ຕຳຫຼວດນະ. ໂອ້ ເຕັມໝົດເລີຍ. ດຽວນີ້ຍັງລາວໜຶ່ງ ຍັງບໍ່ທັນເມືອ. ເກັ່ງເດ້. ໃສ່ກຳມືທາງຫຼັງກໍມີລະດັບ 10 ມື້ນີ້. ມື້ນີ້ໄດ໋ ເອົາມາກວດຢາເສບຕິດ. ປົກໄປເປັນຜູ້ຈັບ ຜູ້ລີ້ທັນກໍໄດ້ ຜູ້ ຜູ້ໜີກໍໜີ ຜູ້ນັ້ນກໍ ໂດນຈັບກໍ ທຶກໆ. ໄວລຸ້ນບ້ານເຮົາບໍ່? ທັງໄວລຸ້ນ ທັງຜູ້ຂາຍ ທັງຜູ້ຊື້ ທັງຜູ້ຂາຍ ທັງຜູ້ກິນ ໄດ້ປະມານ 10. ຄືເຈົ້າໄປມື້ນີ້ເປັນ ໄປສອບປາກຄຳ ສອບປາກຄຳພະຍານເພີ່ມ. ຊິເອົາຜູ້ກະທຳຜິດລົງມາລົງໂທດໃຫ້ໄດ້. ຈາກຜູ້ພັນນັ້ນນະ. ຜູ້ພັນ ຜູ້ພັນ ໃຄແນ່ແບບນີ້ເນາະ. ເອົາມາລົງໂທດໃຫ້ໄດ້. ໂຢ ເພາະວ່າຄືປັດຈຸບັນນີ້ຄືຜູ້ພັນນີ້ຄືຍັງລອຍນວນຢູ່. ແມ່ນ. ດຽວນີ້ເງິນທີ່ໄປຢືມເງິນນຳບໍ່ຈິດແລ້ວ. ມີບໍ່ເນາະວັນນີ້ເນາະ? ຢືມເງິນນຳບໍ່ຈິດແລ້ວ ເພາະວ່າໄດ້ປະກາດໃຫ້ຄ່າຫົວເພິ່ນໄປ. ຄ່າຫົວບໍ່? ໂດຍ. ຖ້າຈັບໄດ້ຜູ້ພັນ ປະກາດໃຫ້ 10,000. 10,000 ບາດ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງ FC ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດອຸທຸມພອນຄືເກົ່າ. ມື້ນີ້ວັນນີ້ເນາະ ມາຫາທາງນ້ອງເພິ່ນຮອບຄ່ຳແດ່ພີ່ນ້ອງເອີຍ. ມື້ນີ້ກໍໄດ້ຢູ່ໃນຊ່ວງ 3-4 ໂມງນີ້ແຫຼະ. ມື້ນີ້ເນາະ ກະຊິມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ເນື່ອງຈາກວ່າບ່າວຈິດເອງເນາະ ມາສວຍແດ່ມື້ນີ້ກໍໄດ້ ພໍດີແຫຼະພີ່ນ້ອງເອີຍ. ພໍດີແຫຼະ ດຽວຊິອັບເດດເບິ່ງວ່າ ຕອນນີ້ປັດຈຸບັນນີ້ເຮືອນຊານລານແປ້ນຂອງທາງນ້ອງເພິ່ນ ປາໂທ້ ຄືມາງາມແທ້ອັນນີ້ເນາະ. ສີເຮືອນສີຊານເພິ່ນເຂົ້າກັນແທ້ໆເດ້ພີ່ນ້ອງເອີຍ. ແຕ່ວ່າອັນນີ້ຍັງບໍ່ໄດ້ເກັບອັນນ່າລາຍລະອຽດເດ້ ມັນກໍໄດ້ມີອັນນ່າສີເນາະ ສີຂາວນຳແດ່. ດຽວນ້ອງເພິ່ນກໍຊິເກັບລາຍລະອຽດຕາມຫຼັງພີ່ນ້ອງເອີຍ. ກະນັ້ນແຫຼະພີ່ນ້ອງເອີຍ ກະພໍດີແຫຼະ ທາງບ່າວຈິດເອງກະຊິມາເບິ່ງວ່າທາງນ້ອງເພິ່ນເນາະ ປັດຈຸບັນນີ້ຄືພາກັນໂບກເນາະ ໂບກຂັດເນາະ ຖືວ່າ ໂອ້ ງາມເດ້ພີ່ນ້ອງເອີຍເນາະ. ຖືວ່າໂອເຄນະ ຖ້າຫາກວ່າເທກັນເປື້ອນນີ້ຄືຊິຄັກເນາະ. ເຂົ້າກັນຄັກແລ້ວນະພີ່ນ້ອງເອີຍ ກໍຊິວ່ານີ້ ຖືວ່າໂອເຄ ງາມໆໆເນາະ. ປາໂທ້ ທາງໃນກະແລ້ວ ທາງນອກກະແລ້ວ ມັນກະເບິດເທົ່ານັ້ນແຫຼະພີ່ນ້ອງເອີຍ. ພຸ້ນເນາະ ພຸ້ນ ບ່າວຊົງ ປາໂທ້ ສະບາຍດີ ສະບາຍດີ. ຕົກລົງເສື້ອມັນລາຍປູນບໍ່ ເສື້ອນະ? ເສື້ອເພິ່ນເຂົ້າກັນກັບອັນນ່າລາຍປູນເນາະ ລາຍໃນນັ້ນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ຄິດວ່າລາຍປູນຊິດອກເນາະ. ບໍ່ ມື້ນີ້ໄດ້ຈັກໜ້າກໍນ້ອງມື້ນີ້? ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ເກັບໄວ້ກ່ອນແມ່ນບໍ່? ໂດຍ ກຳລັງຊິລົງວຽກກ່ອນແລ້ວ. ລົງວຽກ ໂອ້ຍ ນີ້ຊິເອົາຢູ່ບໍ່ນີ້? ໂດຍ ມັນແດດ ມັນແດດເນາະ. ມາທີ່ນະ ຄັນຕອນເຊົ້ານະຊິນັ້ນຢູ່ເນາະ ແມ່ນບໍ່? ຂະໜາດຕອນແລງນີ້ ຕອນແລງນີ້ 3 ໂມງ ເຂົ້າ 4 ໂມງນະ ເຂົ້າ 4 ໂມງນີ້ໄດ້ນີ້ເນາະ ຍັງແດດມັນງ່າຍຢູ່ ແດດຈ້າພີ່ນ້ອງເອີຍ. ເບິ່ງໄດ້ເນາະ ຮ້ອນແດດກໍຫຼຸດກ່ອນໄດ້ເນາະ. ໂອ້ ຊິເຮັດແບບໃດ ທຳມະດາ ເຮັດໄດ້ບໍ່? ທຳມະດາບໍ່? ໃຄກວ່າຕອນທ່ຽງຢູ່ດອກເນາະ. ຕອນທ່ຽງແຮງກວ່ານີ້ເນາະ ແມ່ນບໍ່? ໂດຍ ເຮັດຫຍັງບໍ່ໄດ້ດອກນະ ເບິ່ງນະ. ອັນນີ້ກໍເຮັດແຕ່ເຊົ້າພຸ້ນ ແລ້ວແຕ່ເຊົ້າພຸ້ນແຫຼະ ພໍດີ 11 ໂມງພໍດີແລ້ວ. ທ່ຽງ ທ່ຽງ. ເອີຍ ເປັນຈັ່ງໃດລະບັດນີ້ ຄືພວກຫົວໜ້າເພິ່ນກິນນີ້ ຫາມາແຕ່ເຄຍກັບຕຳຫຼວດ ເຫັນຢູ່ກິນນີ້ເດ້. ບໍ່ກ້າແລ້ວ ບໍ່ຈິດ ບໍ່ກ້າຈອດເລີຍ ບໍ່ຈິດ. ຮະ ຮະ 10 ຄົນພຸ້ນ 10 ນາຍ ເສຍ ບໍ່ແມ່ນຄົນເດ້. ໂອ້ 10 ນາຍ 10 ນາຍບໍ່? ໂອ້ຍ ບໍ່ແມ່ນຄົນເດ້ ຄືວ່າຄົນ 10 ຄົນນະ ບໍ່ແມ່ນ ຢ້ານເນາະ. ສິບນາຍ. ມີແຕ່ເສັ້ນກະປຽກບໍ່ໄດ້ເນາະ. ໂອ້ ໂທ້ ໂທ້. ເປັນໄດ? ເກືອບໜີບໍ່ທັນ. ເຮີ້ຍ ເກືອບໜີບໍ່ທັນ. ຊ່າງແກ້ວບໍ່? ໂອ້ ແຕ່ຢ້ານແທ້ບັດນີ້ເນາະ. ໃຫ້ຕຳຫຼວດເມື່ອວານນີ້ເດ້. ສະບາຍດີ. ໂດຍ ສະບາຍດີ. ໃຫ້ຕຳຫຼວດ ໃຫ້ຕຳຫຼວດເມື່ອວານນີ້ເພິ່ນມາເອົາຄືນ. ເອົາຄືນ. ພີ່ ຮົ່ມພີ່ມາ. ເພິ່ນມາເອົາຄືນນະ. ເພິ່ນມາເອົາຄືນ ມາ 10 ຄົນເລີຍ. ຕຳຫຼວດນະ. ໂອ້ ເຕັມໝົດເລີຍ. ດຽວນີ້ຍັງຂະໜາດໜຶ່ງ ຍັງບໍ່ທັນເມືອ. ເກັ່ງເດ້. ໃສ່ກຳມືທາງຫຼັງກໍມີລະດັບ 10 ມື້ນີ້. ມື້ນີ້ໄດ໋ ເອົາມາກວດຢາເສບຕິດ. ປົກໄປເປັນຜູ້ຈັບ ຜູ້ລີ້ທັນກໍໄດ້ ຜູ້ ຜູ້ໜີກໍໜີ ຜູ້ນັ້ນກໍ ໂດນຈັບກໍ ທຶກໆ. ໄວລຸ້ນບ້ານເຮົາບໍ່? ທັງໄວລຸ້ນ ທັງຜູ້ຂາຍ ທັງຜູ້ຊື້ ທັງຜູ້ຂາຍ ທັງຜູ້ກິນ ໄດ້ປະມານ 10. ອໍ 10 ຄົນ. ເຕັມຂອງອາຍະເນາະ. ເຕັມຂອງອາຍະ. ຄົນນີ້ ເອົາມາເລີຍ ກຳລັງເກັບຂຶ້ນມາ ຢູ່ນີ້. ໂດຍ ອອກໄປເຕັມເຕິງ ໄວລຸ້ນບ້ານເຮົາບໍ່? ທັງໄວລຸ້ນ ທັງຜູ້ຂາຍ. ທັງໄວລຸ້ນ ທັງຜູ້ເຖົ້າແດ່ນະ. ໂດຍ. ຖືວ່າ 10 ຄົນທີ່ຕຳຫຼວດຈັບມື້ນີ້ເນາະ. ເຂົາວ່າເປັນແກ້ງດຽວບໍ່ກັບທີ່ນ້ອງຕຸທອງ ເຂົາວ່າ ເຂົາຖາມ ເຂົາຂູ່ຈົນຍັງບໍ່ທັນຮູ້ຈັກ. ຍັງບໍ່ຈັກຕິ. ຄືວ່າ ເອົາ ຄືເຈົ້າໄປມື້ນີ້ເປັນ ໄປສອບປາກຄຳ ສອບປາກຄຳພະຍານເພີ່ມ. ຊິເອົາຜູ້ກະທຳຜິດລົງມາລົງໂທດໃຫ້ໄດ້. ຈາກຜູ້ພັນນັ້ນນະ. ຜູ້ພັນ ຜູ້ພັນ ໃຄແນ່ແບບນີ້ເນາະ. ເອົາມາລົງໂທດໃຫ້ໄດ້. ໂຍ ເພາະວ່າຄືປັດຈຸບັນນີ້ຄືຜູ້ພັນນີ້ຄືຍັງລອຍນວນຢູ່. ແມ່ນ. ໄດ້ມີເງິນທີ່ໄປຢືມເງິນນຳບໍ່ຈິດແລ້ວ. ມີບໍ່ເນາະວັນນີ້ເນາະ? ມີເງິນນຳບໍ່ຈິດແລ້ວ ເພາະວ່າໄດ້ປະກາດໃຫ້ຄ່າຫົວວ່າບໍ່ໄປ. ຄ່າຫົວບໍ່? ໂດຍ. ຖ້າຈັບໄດ້ຜູ້ພັນ ປະກາດໃຫ້ 10,000. 10,000 ບາດ. ໂດຍ. ເພິ່ນກະລົງມາຕາມເລີຍ ໃຫ້ນຳສືບ. ຂໍແນະນຳໃຫ້ເນັ້ນໆໜັກ ອັນຜູ້ຈັບສອງຄົນ ໜ້າຈະເປັນແກ້ງດຽວ. ແກ້ງດຽວ ແກ້ງດຽວຂອງເພິ່ນ. ໝາຍຫົວໄວ້ເນາະ ວ່າແລ້ວກັນເນາະ. ເພາະວ່າພວກກັນລັດຍິງ ໜ້າຈະຮູ້ວ່າຜູ້ໃດພັນ. ຖືວ່າຄຸມພວກນັ້ນ ຄຸມຕົວຈຸນັ້ນ ໃຫ້ບອກ ຄຸມໄວ້ເນາະ. ໃຫ້ຕຳຫຼວດຕ້ອງຄຸມຕົວ. ເຫັນເຮົາບໍ່ໃຫ້ແບບປະກາດຄ່າຫົວໄປແນວນີ້ນະ ເພິ່ນກະຄືຊິມ້ອຍ ຄືຊິມ້ອຍຢູ່ເນາະ. ເປັນ 2 ອາທິດແລ້ວເພິ່ນຊິມ້ອຍ. ເຮົາປະກາດຄ່າຫົວ ປະກາດມື້ວານນີ້. ປະກາດວ່າຊິໃຫ້ ຈັບໄດ້ ຈັບໄດ້ມື້ໃດລົງໄປຈ່າຍໃຫ້ມື້ນັ້ນ. ຈັກຊິຫາຢືມໃສໃຫ້ ຢືມນຳບໍ່ຈິດເດີ. ເອີຍເນາະ ບໍ່ຍາກຄັນມີນີ້ເນາະ. ກະແມ່ນ ກະມີ FC ເພິ່ນຄອມເມັນຢູ່ໄດ໋ວ່າມັນບໍ່ແມ່ນແນວ ແຕ່ວ່າຄັນເຮົາບໍ່ເຮັດບັດມັນຄືງຽບໆເນາະ. ໂດຍ. ແຕ່ວ່າເຮັດຈັ່ງໃດລະພີ່ນ້ອງເອີຍເນາະ. ໂດຍ. ເຮັດແບບນີ້ເຮົາບັດ ຄືວ່າເພິ່ນເຕັ້ນເພິ່ນແລ່ນຢູ່ແບບນີ້ເນາະ. ບໍ່ມີເພິ່ນກໍຢືມນຳຕຸສິດ. ຕຸສິດບໍ່ແກ້ ຢືມນຳບໍ່ຕຽງ ໃຄຢູ່ເນາະ. ວ່າດຽວຂໍຢືມນຳ FC ຕຸສິດພຸ້ນລະ ຕິດຊ່ອຍ. ກໍແຕ່ວ່າເພິ່ນກໍຊິພະຍາຍາມແມ່ນບໍ່? ໂດຍ ພະຍາຍາມ ເພາະວ່າເພິ່ນກໍຊິບໍ່ໄດ້ສະຫຼຸບຄະດີອອກວ່າປ່ອຍງ່າຍໆແລ້ວບັດນີ້. ຕະກີ້ນະ ດີໆ ຕະກີ້ເນາະ ແມ່ນບໍ່? ຕະກີ້ມີຄວາມຄິດວ່າເພິ່ນຊິປ່ອຍດີຕະກີ້ເນາະ. ຊິປ່ອຍແລ້ວ ຈົນວ່າຊິປ່ອຍແລ້ວ. ຈົນເຮົາບໍ່ຍອມເດ້ ເຮົາບໍ່ຍອມຄະດີຄວາມ. ກໍມີ FC ເພິ່ນຄອມເມັນ ໂທມາຢູ່ວ່າ ເຮົາຕ້ອງຂຽນໃບຟ້ອງບໍ່? ໂດຍ. ແບບນັ້ນເຮົາຈຶ່ງໃຫ້ເຂົາເຈົ້າຄັດຄ້ານກ່ອນເນາະ ຄັດຄ້ານການອັນນ່າຟ້ອງ. ຄັດ ແມ່ນ ເອົາ ຄັດຄ້ານການປະກັນເນາະ ປະກັນໂຕ. ແຕ່ວ່ານີ້ຄືຄວາມຄືບໜ້າ ຄືໃນເລື່ອງວ່າເພິ່ນຊິດຳເນີນການຜູ້ພັນເນາະ. ໂດຍ. ມາຮັບໂທດໃຫ້ໄດ້ໂຕນີ້ເດີພີ່ນ້ອງເດີ. ຄືຕະກີ້ນະ ຄືຂຶ້ນເທິງຟ້າໄດ້ແລ້ວເນາະ ເບົາ ເບົາແຮງແລ້ວ. ທັງ ຈົນຫຼຸດ ຈົນຊິຫຼຸດແລ້ວ. ຈົນເສຍເລີຍນະ ທາງຊ່າງແກ້ວກໍຈົນເສຍສູນເລີຍນະ. ເສຍສູນ ຈົນບໍ່ຈັກແນວນັ້ນ ຈົນບໍ່ຈັກເນາະ. ຈົນເຈົ້າໜ້າທີ່ຈົນເວົ້າໃສ່ວ່າບໍ່ຜິດ. ເຂົາເວົ້າລອງໃຈ ລຸງກໍວ່າແມ່ນ ເຂົາວ່າເອົາປືນຍິງນາບຂູ່ກັນບໍ່ຜິດ ເຂົາເວົ້າ. ເຂົາພຽງແຕ່ເປັນເກັ່ງອັນຕະພານ. ໂອ້ ອັນນີ້ຈຳເປັນໄດ້ຮ້າຍເຈົ້າໜ້າທີ່ ເຈົ້າວ່າເພິ່ນກໍເລີຍເອົາໃຈໃສ່ ຄືວ່າ ແຕ່ລັກສະນະເພິ່ນຢາກທົດສອບວ່າເຮົາຊິເປັນຄົນຈັ່ງໃດ ເຮົາຊິຍອມຄວາມບໍ່? ສົມມຸດວ່າເວົ້າບໍ່ຜິດ ກໍເປັນໄປໄດ້ຢູ່. ອັນນີ້ກໍໄດ້ ພິ່ນເວົ້າວ່າເຮົາບໍ່ຜິດ. ເຮົາວ່າ ເຮັດຈັ່ງໃດຊະ ທີ່ອ່ອນເນາະ ອ່ອນເນາະ ຫາກບອກກັນໜຶ່ງມາກໍ ແສງແກ້ວລາວທັນຄົນຢູ່ ພີ່ນ້ອງເອີຍ. ໂດຍ ສຳລັບບ່າວຈິດເອງບັດ ຄືເວົ້າແນ່ນະ ຫົວບໍ່ໄວເນາະ. ໂດຍ ທາງແສງແກ້ວນີ້ຍອມຮັບວ່າ ເວົ້າປຶບຕອບປັບນະ ແທ້ແນ່ເນາະ. ກໍຖືວ່າ ເອົາ ຟັງໄປຊະ ພີ່ນ້ອງເອີຍເນາະ. ຄືເຮົາຜູ້ເຈັບພີ້ໄດ໋ເນາະ ມັນອັນນັ້ນ ພີ່ນ້ອງເອີຍເນາະ ມັນເສຍປຽບເນາະ ເສຍປຽບແລ້ວຜູ້ເຈັບກໍເຈັບລ້າໆແລ້ວເນາະ. ໂດຍ ຖືວ່າຄິດວ່າ ເອົ້າ ວ່າຊັ້ນ ຈັບໄດ້ແລ້ວບໍ່ ຄືເຫັນອັນນ່າ ອ້າຍຕຳຫຼວດເພິ່ນເນາະ ມາສອບປາກຄຳເພີ່ມເຕີມ ສອບປາກຄຳພະຍານເພີ່ມເຕີມ ເພີ່ມເຕີມ ຊິເອົາຜູ້ກະທຳຜິດ ລັກສະນະຄົນເປັນໄດ້ນະ ພົວພັນ ຄ້າຍຄືກັບຜູ້ຈັບໄປຂັງເອົາໄວ້ບໍ່? ອັນນີ້ໃຫ້ຄຳນຳ ມັນມີແຕ່ວ່າ ພວກພັນ ພວກອັນລັດຍິງໜ້າຈະຮູ້ກວ່າທຸກໆຄົນ. ໂອ້ ເພາະວ່າຢູ່ໃນແກ້ງດຽວ. ເພິ່ນກໍຂອບໃຈນຳເຮົາ ຂອບໃຈນຳທີ່ຄິດຄືກັນກັບເພິ່ນຊັ້ນເນາະ. ຢູ່ເນາະ ຢູ່ໃນແກ້ງດຽວ. ຕ້ອງຄິດແບບນັ້ນຢູ່ແລ້ວເນາະ. ແມ່ນ ມັນຕ້ອງຄິດແບບນັ້ນຢູ່ແລ້ວ ພີ່ນ້ອງເອີຍ ວ່າມັນຢູ່ໃນເວລາທີ່ແບບເໝາະເຈາະເລີຍຫັ້ນນະເນາະ. ໂດຍ ຢູ່ໃນເວລາທີ່ວ່າ ມັນແບບໄລ່ລ່າ ເປັນວ່າຫ່າງຈັກສອງມື້ຍັງໄຄ. ແມ່ນໆ ຫ້ຳກັນໂລດວ່າຊັ້ນ ຈັກມີໃຜແດ່ເກາະໄປນຳຜູ້ໃຫຍ່ເຮົາ ຜູ້ໃຫຍ່ ກໍມີທາງຫົວໜ້າກອງຫຼອນກັບ ປກສ ບ້ານ. ຫົວໜ້າຜູ້ໃດນີ້? ຫົວໜ້າກອງຫຼອນ. ເທົ່ານັ້ນແຫຼະ ພະຍານເນາະ. ແມ່ນ ພະຍານເຫັນເຮົາ ພະຍານຮັບຮູ້ເຮົາເນາະ. ໂດຍ ເປັນຫຼັກບ້ານບໍ່ເອົາໃຫ້ກໍເບິດເລີຍເນາະ. ເອົາເບິດເທົ່ານີ້ແຫຼະພີ່ນ້ອງເອີຍ ອັນຜູ້ຫຼັກຜູ້ໃຫຍ່ມັນເບິດເທົ່ານີ້ໃດ໋. ໂດຍ ມັນຊິເອົາໃຜຊິກ້າມາເວົ້າຕົວະ ມາເວົ້າສ້າງຄວາມເທັດເນາະ. ໂດຍ ຂະໜາດນັ້ນນະ ຄົນນັ້ນນະ ຫຍັງເກາະ ຫົວໜ້າ ປກສ ກອງຫຼອນ ຈັ່ງຊັ້ນຈັ່ງຊີ້ ກໍຖືວ່າເຫັນນຳກັນເບິດແຫຼະເນາະ. ໂດຍ ຖືວ່າຟັງໄປຊັ້ນພີ່ນ້ອງເອີຍເນາະ ຟັງໄປ ຟັງໄປໂຕນີ້ ມີແຕ່ວ່າໃຫ້ຈັບອັນນ່າໃຫ້ໄດ້ຫັ້ນແຫຼະ. ໂດຍ ລາງເທື່ອລາງທີກໍ FC ເພິ່ນກໍ ໂອ້ຍ ວ່າຊັ້ນ ຄືວ່າໂທໄປຫາທາງຕູ້ຊິດນຳແມ່ນບໍ່? ໂດຍ ໂທໄປຊິດຊ່ວຍ ຊ່ວຍເນາະ ແນະນຳຫຼາຍ ຫຼາຍຄຳຫຼາຍຢ່າງຢູ່ ຫຼາຍຢ່າງຢູ່. ອຸ່ນໃຈແລ້ວບໍ່ບັດ? ກໍໄຄແດ່ຂຶ້ນໜ້ອຍໜຶ່ງ ໄຄແດ່ເນາະ ກໍບໍ່ປວດຫົວປານໃດ ແຕ່ກີ້ຈົນຈະປວດຫົວ ກີ້ຈົນປວດເນາະ. ໂດຍ ເຮັດຫຍັງບໍ່ໄດ້ເລີຍ ຈັ່ງຊັ້ນກໍສາບນັ້ນນຳເຕົ້ານີ້ ບໍ່ມີແຮງຊິເຮັດ ຊົນເນາະ ຊົນຫຍັງ ມັນບໍ່ຊົນ ມັນແບບເມື່ອຍລ່ອຍໄປເລີຍ. ຈັບປູນກໍຍັງຄິດວ່າລ່ອຍລະ. ເປັນປູນບໍ່ໄດ້ດອກວ່າ ມີແຕ່ບອກ ແຕ່ເຮົາຄິດເປັນລອຍໄປເລີຍ. ລົງໃນໃດຕິ ທີ່ກໍຄືວ່າແຫຼະ ເຮົາບໍ່ຈັກຄົນຊິເພິ່ງພາໃຜ ພີ່ນ້ອງເອີຍເນາະ. ເຮົາບັດບໍ່ມີເສັ້ນມີສາຍເນາະ. ແຕ່ຂະໜາດນີ້ກໍຍັງຫາກູ້ຫາຢືມມາແບບວ່າໃສ່ຄ່າຫົວໄດ້ນີ້ກໍໄດ້ ພີ່ນ້ອງເອີຍ ເຮັດຈັ່ງໃດຊະ ມັນ ຄັນບໍ່ເຮັດແນວນີ້ບັດລູກເຮົາບັດຊິເຈັບພີໄປຊື່ໆນະ. ໂດຍ ແມ່ນ ກໍເລີຍຕ້ອງໃຊ້ວິທີນີ້ເນາະ. ບໍ່ຈິດເຊື່ອວ່າມັນມີເບິດທຸກຄົນຢູ່ແຫຼະເນາະ ມັນມີເບິດທົ່ວປະເທດ ເຂົາເຈົ້າ ຖ້າຫາກວ່າເບິດຫົນທາງອີ່ຫຼີ ເຂົາເຈົ້າຕ້ອງເວົ້າແບບນີ້ແຫຼະເນາະ. ໂດຍ ຕ້ອງໃສ່ຄ່າຫົວຄືກັນ ບໍ່ຈິດ ມັນຕາມຕົວຍາກແບບນີ້ຫັ້ນນະ. ແມ່ນ ເຮົາກໍລອງເບິດທຸກວິທີເນາະ. ແມ່ນ ມັນກໍມີຢູ່ແບບວ່າເຈົ້າໜ້າທີ່ທີ່ວ່າເຮົາຍັງບໍ່ໄດ້ອັນນ່າ ອອກຄ່າຕົວ ບັດຜູ້ເພິ່ນແລ່ນນຳໃຫ້ ເພິ່ນກໍຈັບໄດ້ກໍມີ ພີ່ນ້ອງເອີຍ. ແຕ່ວ່າອັນນີ້ມັນຮູ້ສຶກວ່າຄືຊິຍາກເຕີບ ແລະເຮົາຈຳເປັນຕ້ອງໃຊ້ວິທີແບບນີ້ເນາະ. ໂຕນີ້ ອັນນີ້ເຮົາກໍບໍ່ໄດ້ແບບວ່າປະໝາດການທຳງານຂອງທາງເຈົ້າໜ້າທີ່ເພິ່ນດອກ ມີແຕ່ວ່າເອົາ ເຮົາຢາກໃຫ້ມັນໄວເນາະ. ໂດຍ ໂຕນີ້ພີ່ນ້ອງເອີຍ ເຮົາຢາກໃຫ້ມັນໄວເທົ່ານັ້ນແຫຼະ ທີ່ວ່າຈຶ່ງອັນນ່າ ອອກຄ່າຫົວໃຫ້ວ່າ ຜູ້ນີ້ຕ້ອງຜູ້ນີ້ເນາະ. ຊິປະມານນີ້ ແບບນີ້ນະພີ່ນ້ອງເອີຍ. ມີແຕ່ວ່າລໍລຸ້ນໄປນຳກັນຊັ້ນແຫຼະຊັ້ນພີ່ນ້ອງເອີຍ. ອັນນີ້ກໍນ້ອງໆເພິ່ນກຳລັງເນາະ ໄດ້ບໍ່ໄດ້ຈ້າຊັບພີ່ນ້ອງເອີຍເນາະ. ແຕ່ວ່າເພິ່ນຍັງບໍ່ໄດ້ບອກເນາະວ່າກະວ່າມື້ໃດເນາະ. ໂດຍ ເພິ່ນຍັງບໍ່ບອກ ແຕ່ວ່າຍັງເອົາມາລາຍງານ ແລ້ວກໍຊິກັບເມືອ ມື້ໃໝ່ກໍສອບຜູ້ຂັງໄວ້ແລ້ວກ່ອນ. ສອບເອົາຈຸນັ້ນແຫຼະ ສອບເອົາສອງຄົນນັ້ນແຫຼະ. ບໍ່ມີຜູ້ໜຶ່ງ ຜູ້ໜຶ່ງຮູ້ ເປັນຜູ້ພັນ. ສອງຄົນເນາະ. ສອງຄົນ ຕ້ອງຮູ້ ມັນຢູ່ໃນແກ້ງດຽວກັນ. 100% ຕ້ອງຢູ່ໃນແກ້ງດຽວກັນເລີຍ. ຕ້ອງແນວນັ້ນແຫຼະ ມັນຕ້ອງແມ່ນແບບນັ້ນແຫຼະ ຄິດວ່າເນາະ. ຊິໄດ້ ຈັ່ງວ່າ ຄືວ່າຈັບກັນໄດ້ ເຄຍກັນໄດ້ ເວົ້າອ່ອນໃສ່ກັນຫັ້ນແຫຼະ ແບບວ່າມັນຈົບມັນສິ້ນໄປແລ້ວ ເຂົາຢາກຮູ້ພຽງແຕ່ເທົ່ານີ້ເທົ່ານີ້ເນາະ ພໍຮັບຜິດຊອບໃນສິ່ງທີ່ຕົວເອງເຮັດ ແລ້ວກະອອກມາແລ້ວກະບໍ່ໃຫ້ຄຽດແຄ້ນກັນໄດ້ບໍ່ເນາະ. ຈ້ອງກັນໄປຈ້ອງກັນມານີ້ ໂອ້ ບໍ່ຈົບຈັກເທື່ອເລີຍເນາະ. ຈົບແລ້ວກໍແລ້ວໄປ ພຽງແຕ່ວ່າຕອນນີ້ຄືເຮົາຍັງບໍ່ໄດ້ຄຸຍກັນ ທັງນັ້ນກັບທັງນີ້ຍັງບໍ່ໄດ້ຄຸຍກັນເນາະ. ມັນກໍເລີຍບໍ່ຄັກບໍ່ແນ່ ພີ່ນ້ອງເອີຍ ວ່າຄັນວ່າທາງນັ້ນອອກມາ ບັດທາງເຮົາເອງບັດຊິຢ້ານໄດ໋ ຄິດຢ້ານໄດ໋ເນາະ ເຮົາບໍ່ໄດ້ເຄຍກັນເນາະ. ແມ່ນ ແຕ່ຊິປະມານນີ້ແຫຼະ. ໃຫ້ທາງແມ່ເພິ່ນ ລາວໄປງານບຸນ ໄປງານບຸນບໍ່? ຄ່ຳແລ້ວຊິໄດ້ຂຶ້ນ ແລ້ວມັນແດດ ແດດອັນນີ້ວະເນາະ. ໄປຂຶ້ນພຸ້ນໃຫ້ສຸກເລີຍເນາະ. ໂອ້ ໄປຂຶ້ນອັນນີ້ໄຄນີ້. ຄືຂ້າງນີ້ໄຄ ພີ່ນ້ອງເອີຍ ຂ້າງນີ້ ຈັ່ງວ່າຢ້ານ ຄຳວ່າເຮັດໄດ້ນີ້ຢ້ານເອົາຕອນເຊົ້າເນາະ ຢ້ານຕອນເຊົ້າ ຄ່ຳຄ່ຳເນາະ ແຕ່ກໍແດດຈ້າຊັບເນາະ. ເນາະ ເນາະ ເອົາໃນນີ້ແຫຼະ ດຽວຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງລອບໆ ຖືວ່າສູ້ໆແດ່ ສັງເກດເອີຍເນາະ ເຮັດຈັ່ງໃດຊະ ສູ້ໆ ສູ້ໆ ເງິນຄຳກຳແກ້ວກະຫາກູ້ຫາຢືມໄປກ່ອນເນາະ ເຮັດຈັ່ງໃດຊະ ມັນເອົາ ມັນກະທັນຫັນ ຫາໄດ້ຫາມີ ເຮົາຈຶ່ງຄ່ອຍ ອັນນ່າ ຖອກເພິ່ນເທື່ອເລັກເທື່ອນ້ອຍໄປ ໂດຍ ເນາະ ເອົາໂຕມັນສຳຄັນໃຫ້ມັນໄລ່ກ່ອນເນາະ. ໂຕນີ້ແຫຼະພີ່ນ້ອງເອີຍ ສູ້ໆ ສູ້ໆ ກັບຄືວ່າແຫຼະ ດຽວຊິອັບເດດໃຫ້ກັບ FC ໄດ້ເບິ່ງ ເຮັດໄປຮອດຂັ້ນຕອນໃດແລ້ວ ອີກປະມານຈັກມື້ເນາະ ເວົ້າບໍ່ໄດ້ເດ້ນີ້ເນາະ. ເຈົ້າລຸງຊົງຜູ້ເຮັດເດີ ບໍ່ຊົງ ອີກຈັກມື້ ລາວໄອກ່ອນ ບໍ່ສະບາຍບໍ່ນີ້ກະ ແກ້ນ້ຳ ແກ້ນ້ຳບໍ່? ຕາມອີກຈັກມື້ວ່າມັນແດດ ມັນແດດແລ້ວຍອມ ມັນແດດເນາະ ໂດຍ ແດດຈົນຊິສຸກພີ່ນ້ອງເອີຍເນາະ. ຄ່ຳແລ້ວຢູ່ໃດ ພຸ້ນແຫຼະ ຄ່ຳພຸ້ນແຫຼະ ຕອນເຊົ້າເນາະ ແມ່ນ ເຮັດໄດ້ ໂອ້ ມັນຮົ່ມລົງມາຈັ່ງຊີ້ເດ້ ຮົ່ມ ຮົ່ມຊີ້ມັນໄດ້ ມັນແດດ ແດດຊີ້ບາດນີ້ເນາະ ບໍ່ແຮງດອກ ແດດ ແດດເດືອນ 5 ເນາະ ແມ່ນ ຄຳວ່າຕາເວັນລົງໄປອີກຈັກໜ້ອຍ ໃຫ້ຮົ່ມເຮືອນນ້ອງມັນນີ້ ມັນໄປຮອດພຸ້ນ ຫຼືວ່າແດດມັນອ່ອນ ຍັງວ່າເຮັດໄດ້ແບບນີ້ນະ ລວດໄປນຳ ແຂງໄປນຳໄດ້ນີ້ເນາະ ມັນແດດເນາະ ເນາະ. ນີ້ເນາະ ສາຍຢາງ ເຮົາຫາສາຍຢາງ ຫາສາຍຢາງບໍ່ດຽວນີ້? ມາເບິ່ງກ່ອນວ່າ ໂອ້ຍ ປາບຸກໄດ້ບໍ່ ວ່າຊັ້ນນະ ພີ່ນ້ອງເອີຍ ຕັ້ງເບິ່ງ ຕັ້ງເປົ້າ ມາຊິຄ່ຳໆກ່ອນ ວ່າຊັ້ນ. ວ່າຍັງຖ້ວມຫົວຢູ່ຈັກເດືອນນີ້ກະ ບໍ່ຖ້ວມດອກ ຮະ ບໍ່ຖ້ວມ ກະວ່າປະມານພຽງໃດ? ປະມານພຽງຄໍຕິ ປະມານພຽງຄໍ ສອງມື້ເລີຍ ບໍ່ບົກ ບໍ່ບົກ ສອງມື້ ເນາະ ບໍ່ແຮງ ຕ້ອງສອງເຄື່ອງສາມເຄື່ອງ ພຸ້ນແລ້ວ ເຄື່ອງດຽວ ໂອ້ຍ ບໍ່ໄຫວ ຄວັນກຸ້ມໆຢູ່ຫັ້ນແຫຼະ ເຄື່ອງດຽວ ປູກໝາກມ່ວງໝາກແຕງແບບຫຼາຍໆເປັນສວນຄືເຂົາເຈົ້ານີ້ ກຸ້ມບໍ່? ກຸ້ມບໍ່? ກຸ້ມຢູ່ ກຸ້ມເນາະ ດິນແຮ່ ແຕ່ມັນບົກເນາະ ດິນແຮ່ນີ້ມັນຢາກກຸ້ມຢູ່ດອກ. ປູກຜັກ ຄິດວ່າຊິລາດ ຊິໂດດປະມານນ້ຳພຽງດຽວ ປະມານພຽງດຽວ ຄືປາໃຫຍ່ ຕົວທີ່ໃຫຍ່ຈະໄດ້ປາ ຊິໂດດຢູ່ ເນາະ ລອງເບິ່ງກ່ອນເນາະ ພຸ້ນແຫຼະ ພີ່ນ້ອງເອີຍ ຟັງເບິ່ງ ປາໝູ ດູດໄດ້ຈັກໜ້ອຍ ມັນແຫ້ງໆເລີຍ ຈັກໜ້ອຍຝົນຕົກມານີ້ບໍ່ໄດ້ດູດຊ້ຳເດ້ນີ້ ເອົາໄດ໋ ຝົນຕົກມາບໍ່ໄດ້ເດ້ ຊິເວົ້າກັນວ່າ ໂອ້ ມື້ຮືຊິອອກກັນຜູ້ລະແສນກີບນະ ຈັກສາມຄົນສີ່ຄົນ ຜູ້ລະແສນກີບ 400,000 400,000 ເບິດບໍ່ 400,000 ນີ້ ຄິດວ່າບໍ່ໝົດກໍຍັງເຫຼືອໜ້ອຍເນາະ. 400,000 ຊື້ນ້ຳມັນຫັ້ນບໍ່? ຊື້ນ້ຳມັນ ຊື້ນ້ຳມັນມາໃສ່ ຈັກເດ້ ຈັກສາມເຄື່ອງ ສາມເຄື່ອງ ໄວຢູ່ ດູດລ້າງ ດູດລ້າງໜອງເນາະ ແຕ່ຄາວແຕ່ກີ້ກໍຊ່ວງບໍ່ຈິດເຂົ້າມາໃໝ່ໆ ກໍທາງແມ່ເພິ່ນທີແລກນະວ່າຢາກປ່ອຍປາຢູ່ວ່າຊັ້ນ ໂອ້ ມັນເບິດແລ້ວ ໃກ້ຍາມແລ້ວວ່າຊັ້ນເນາະ ຄັນບໍ່ແມ່ນປີໃໝ່ພຸ້ນນະ. ໂອ້ຍ ລ້າງ ຝົນຕົກມາຈະປ່ອຍ. ປ່ອຍ ເດືອນ 6 ເດືອນ 7 ຊ່ວງນັ້ນຂ້ອຍຊິຄິດຈະລ້າງລະ ເອົາປາຄໍ່ປ່ອຍລ້າງລົງຫຼາຍໂພດ. ໂອ້ຍເນາະ ບໍ່ຄິດເອົາປາຄໍ່ ກິນປາລ້ຽງມັນງ່າຍ. ປາຄໍ່ປ່ອຍ 200 ກວ່າໂຕໂພດ. ອໍ ນັບລົງ ນັບລົງ ໂຕ ມັນບືນໄປເບິດແລ້ວຈັກປາກົມ. ນັ້ນລະ ຜູ້ຢູ່ຜູ້ໄປແນ່ເນາະ ຜູ້ຢູ່ຜູ້ໄປແລ້ວ. ມັນບ່ອນກໍຄືມີແຕ່ປາຄໍ່ບ່ອນ. ມັນໄລ່ສວນປາເດ້. ເຮົາເອົາປາລ້ຽງມາໃສ່ໃຫ້ມັນກິນປານ້ອຍ ປາຄໍ່ນະ. ຈັບອອກໝົດເລີຍ. ເອົາລອງເບິ່ງຊະພີ່ນ້ອງເນາະ ດຽວມາລ້າງໜອງນຳກັນ. ລ້າງໜອງ ແບບບໍ່ປ່ອຍໄດ້ບາດນີ້ໄດ໋ເນາະ. ບໍ່ປ່ອຍໄດ້ ເອົາແຕ່ປາລ້ຽງລົງເລີຍ. ມັນກໍຊິມີເປັນປາແບບລ້ຽງໃຫຍ່ເຮົາແບບນັ້ນພີ່ນ້ອງເນາະ. ມັນກໍຊິ ປາຂ້ອຍບໍ່ຄ່ອຍເຂົ້າມາດອກ ເພາະວ່າມັນບໍ່ມີສາຍຫ້ອງ ເນາະ ຫ້ອງໄຫຼມາ ມີແຕ່ແບບ ໂອ້ຍ ນ້ຳລົ້ນເອົາແຕ່ນັ້ນເນາະ. ບໍ່ເປັນຫຍັງດອກ ມັນບໍ່ນັ້ນດອກ ມັນໄກຢູ່ພີ່ນ້ອງເອີຍ ຈາກມັນກະໄກຫ້ວຍໄກຮ່ອງຢູ່. ເອົາ ກໍຊິແນວນັ້ນແຫຼະ ໄປພີ່ນ້ອງເອີຍ ເບິ່ງກ່ອນເນາະ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ມາເບິ່ງນຳກັນ ມີແຕ່ລໍລຸ້ນລໍຊົມໄປນຳກັນເດີພີ່ນ້ອງເດີເນາະ ໃນເລື່ອງຂອງທາງບ້ານນ້ອງສະຫຼາ ຫຼືວ່າເລື່ອງຂອງທາງນ້ອງທອງເພິ່ນເນາະ ໂຕນີ້ກໍໄດ້. ເດ້ ບົດນະ ບົດແລ້ວເນາະ. ຕົວໃສ ເດ້ ສາຍຂາວໃຫຍ່ ບໍ່ໄດ້ ຍັງ ໄປສຽບສາຍໄຟກ່ອນ. ສາຍດຳມັນຮູ້ເດີຢູ່ໃດ. ໄດຂອງນ້ອງເພິ່ນນີ້ກະມັນບໍ່ບຸກເນາະ ຖືວ່າເກັ່ງພີ່ນ້ອງເອີຍເນາະ. ບັດທາງນັ້ນນະເຂົາ ນ້ອງດາວ ນ້ອງອັນນັ້ນບັດບົກຫັ້ນນະ ເອົານ້ຳບໍ່ລົງບໍ່ທັນວ່າຊັ້ນຫັ້ນນະພີ່ນ້ອງເອີຍ. ຖືວ່າພັງໄປ ແຕ່ວ່າໃນເລື່ອງຂອງທາງບ້ານນ້ອງອັນນ່າ ໄຊຫຼ້ານີ້ຄືຊິພໍ ແຕ່ຂັ້ນຕອນຕໍ່ໄປໜ້າຊິເປັນໃນເລື່ອງຂອງທາງອັນນ່າ ປະຕູເນາະ ປະຕູປ່ອງຢ້ຽມ ປະຕູເຮືອນຄົວເນາະ. ແລ້ວກໍຈະເປັນຕາກະໂລຈັ່ງຊັ້ນຈັ່ງຊີ້ແຫຼະພີ່ນ້ອງເອີຍເນາະ ຍັງບໍ່ໄດ້ມີໂຕນີ້ນະ. ແຕ່ວ່າຍັງຫຼາຍຄືກັນເນາະ ຍັງຫຼາຍຄືກັນ ແຕ່ວ່າຢູ່ໃນຂັ້ນຕອນຂອງການກໍ່ຂອງການສາບຂອງທາງນ້ອງໄຊຫຼ້ານີ້ ຖືວ່າໂອເຄຢູ່ເນາະ ຄືຊິພໍ ແຕ່ວ່າພຸ້ນແຫຼະ ເລີ່ມຕົ້ນພຸ້ນແຫຼະ ນ້ອງອັນນ່າ ຖ້ວຍທອງ ໂຕເພິ່ນຕ້ອງໄດ້ເອົາຊາຍມາອີກ ຕ້ອງເອົາໄດ້ປູນມາອີກເນາະ ຫຼາຍຢ່າງຫຼາຍແນວຢູ່ ມາ ເຫັນບໍ່ຄັບ? ຖືວ່າຊິປະມານນີ້ແຫຼະພີ່ນ້ອງເອີຍ. ຄຸນທາງນ້ອງຖ້ວຍທອງເນາະ ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ຄິດວ່າໄປຫຍັງເນາະ ຜົມກິນນີ້ກໍໄດ້ວ່າ ຄືມີເດັກນ້ອຍໄວລຸ້ນນຳແດ່ ຈັບໄດ້ແລ້ວວ່າຊັ້ນຫັ້ນນະ. ບໍ່ໄດ້ກ່ຽວກັນກັບທາງນ້ອງເລີຍທາງນະ? ແມ່ນ ບໍ່ກ່ຽວກັນ ຕ່າງ ເປັນຄົນອີກຕ່າງແມ່ນບໍ່? ໂດຍ ທາງນ້ອງເພິ່ນຂຶ້ນມາເອົາຂໍ້ມູນຊື່ໆ. ມາເອົາຂໍ້ມູນຊື່ໆເນາະ. ໂດຍ. ດີແລ້ວ ດີແລ້ວຊັ້ນ ມີແຕ່ຟັງເບິ່ງເນາະ. ໂດຍ. ຟັງເບິ່ງຜົນທີ່ວ່າທາງຕຳຫຼວດເພິ່ນຊິພາກັນສືບຖາມເນາະ. ໂດຍ. ເບິ່ງໄປຊັ້ນເນາະ. ຜູ້ໃດສະ ດຽວຊິໄປຫາທາງພຸ້ນແຫຼະ ບ້ານຜູ້ຊ່ວຍເພິ່ນກ່ອນເດີນ້ອງເດີ. ໂດຍ. ໂອເຄ ໂອເຄ ເອົາ ພາກັນຄ່ອຍເຮັດຄ່ອຍທຳໄປເນາະ. ໂດຍ. ໂອເຄ ມາ ສະບາຍດີ ສະບາຍດີພີ່ນ້ອງເອີຍ. ເອົາ FC ທຸກໆທ່ານ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ. ໄປເຮັດໄປເນາະ.